ຜົມເປັນຄົນລາວເດີຄັບ ດຽວຜົມຂໍອະນຸຍາດເວົ້າຫາຄົນໄທໃນມຸມມອງຂອງຜົມເດີ. ຄົນໄທເນີ້ຍຕີກັນເອງໄດ້ ແຕ່ຢ່າມີມືທີສາມ. ຍົກຕົວຢ່າງຄົນຕ່າງຊາດນັ້ນແຫຼະ ຖ້າຄົນຕ່າງຊາດເນີ້ຍມາມີເລື່ອງກັບຄົນໄທວ່າຊັ້ນ ຄົນໄທເນີ້ຍຊິຮັກກັນຂຶ້ນມາໂດຍອັດຕະໂນມັດເລີຍ. ບອກເລີຍວ່າຄົນໄທເປັນອີກໜຶ່ງສັນຊາດທີ່ມີຄວາມຮັກຄວາມສາມັກຄີເນາະພີ່ນ້ອງ. ຖ້າຫາກວ່າເຮັດໃຫ້ໄທເດືອດຮ້ອນແມ້ແຕ່ຄົນດຽວ ບອກເລີຍວ່າມີບັນຫາກັບຄົນທັງປະເທດແນ່ນອນເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາ 5 ໂມງກວ່າແລ້ວພີ່ນ້ອງຈ໋າ. ສະບາຍດີຕອນແລງໆເດີພີ່ນ້ອງ. ມື້ນີ້ສາວຫຼ້າກໍໄປງານແຕ່ງມາເນາະພີ່ນ້ອງເນາະ. ເພິ່ງຊິມາຊ່ວງປະມານບ່າຍ 3 ນີ້ແຫຼະພີ່ນ້ອງ. ເປັນງານແລກຂອງປີເລີຍກໍວ່າໄດ້ເນາະພີ່ນ້ອງ ທີ່ໄດ້ໄປອອກສັງຄົມແບບນີ້ນະພີ່ນ້ອງ. ທີ່ຜ່ານມານີ້ກໍໄປຢູ່ງານແຕ່ງນີ້ ແຕ່ວ່າໄປໃນຖານະແບບວ່າຄົນເປີດເຄື່ອງສຽງຫັ້ນນະພີ່ນ້ອງ ແຕ່ວ່າບໍ່ເຄີຍເປັນແຂກຮັບເຊີນແບບນີ້ຈັກເທື່ອເນາະພີ່ນ້ອງເນາະ. ກໍເພິ່ງຊິເປັນງານແລກຂອງປີແຫຼະພີ່ນ້ອງ ໃຊ້ຄຳວ່າງານແລກຂອງຊີວິດເລີຍກໍວ່າໄດ້ເນາະພີ່ນ້ອງເນາະ. ເພາະວ່າສາວຫຼ້າກໍບໍ່ໄດ້ໃຊ້ຊີວິດຢູ່ບ້ານເນາະພີ່ນ້ອງ ສາວຫຼ້າກໍໄປຢູ່ໄທເປັນຫຼັກເນາະພີ່ນ້ອງເນາະ. ພໍກັບມາຢູ່ບ້ານກໍບໍ່ຄ່ອຍມີຄົນຮູ້ຈັກ ແລ້ວກະສາວຫຼ້າກະເປັນຄົນທີ່ບໍ່ມັກແບບອອກສັງຄົມຫັ້ນນະພີ່ນ້ອງ ເປັນຄົນບໍ່ມີໝູ່ບໍ່ມີພວກເນາະພີ່ນ້ອງເນາະ ກະເລີຍບໍ່ຄ່ອຍໄດ້ໄປໃສນະພີ່ນ້ອງ. ກະຄືແບບງານນີ້ກະເປັນງານແລກທີ່ເຂົາເຈົ້າໃສ່ຊອງບັດເຊີນຫັ້ນນະພີ່ນ້ອງ. ສາວຫຼ້າກະເລີຍໄປກັບພໍ່ແພັດຕີ້ ແລ້ວກະໄປກັບນ້ອງສາວເນາະພີ່ນ້ອງເນາະ. ກະໄປນັ່ງກິນເລັກໆນ້ອຍໆ ແລ້ວກະມາເນາະພີ່ນ້ອງເນາະ. ກະບໍ່ໄດ້ໄປອັນຟ້ອນລຳວົງນຳເຂົາເຈົ້າດອກພີ່ນ້ອງ ເພາະວ່າສາວຫຼ້າກະເປັນຄົນທີ່ບໍ່ຄ່ອຍມັກຫຼິ້ນມັກກິນ ບໍ່ຄ່ອຍມັກຟ້ອນເນາະພີ່ນ້ອງເນາະ. ກະເລີຍໄປຖ່າຍບັນຍາກາດພາບງານແຕ່ງຢູ່ປະເທດລາວມາໃຫ້ພີ່ນ້ອງເບິ່ງເນາະພີ່ນ້ອງ. ຢູ່ປະເທດລາວກະບອກເລີຍວ່າເປັນອີກໜຶ່ງປະເທດທີ່ມັກມ່ວນເນາະພີ່ນ້ອງເນາະ. ເປັນງານລື່ນເລີງບໍ ເປັນງານແບບວ່າງານແຕ່ງງານດອງນີ້ຫາ ເຂົາເຈົ້າກະຊິມັກຟ້ອນລຳວົງ ຊິມັກແບບວ່າເປີດເພງຫັ້ນນະພີ່ນ້ອງ. ຄືຢ່າງງານທີ່ສາວຫຼ້າໄປນີ້ ເຂົາເຈົ້າກະຈ້າງເຄື່ອງສຽງມາແບບເປັນຊຸດເລີຍເນາະພີ່ນ້ອງເນາະ. ກະມີທັງຄີບອດ ມີທັງນັກຮ້ອງ ແລ້ວກະມີທັງຕູ້ລຳໂພງຫັ້ນນະພີ່ນ້ອງ ກະຄືມີຄົບເຊັດເນາະພີ່ນ້ອງເນາະ. ສ່ວນສາວຫຼ້າເອງນີ້ ສາວຫຼ້າບໍ່ໄດ້ເຮັດແບບຄົບເຊັດແບບນັ້ນຫັ້ນນະພີ່ນ້ອງ. ເວລາອອກງານສາວຫຼ້າກະແຄ່ເປີດເພງໃຫ້ເຂົາເຈົ້າເນາະພີ່ນ້ອງເນາະ ກະເລີຍແບບວ່າຊິບໍ່ຄ່ອຍມີງານຫຼາຍເນາະພີ່ນ້ອງ. ຄືຢ່າງງານທີ່ເຂົາເຈົ້າໄປອັນເປີດເພງ ຖ້າຫາກວ່າເປັນຄົບເຊັດແບບນີ້ກໍຄ່ອນຂ້າງຊິແພງເດ້ພີ່ນ້ອງ ປະມານຫຼັກໝື່ນໄດ້ເນາະພີ່ນ້ອງເນາະ 7-8 ພັນຫາຫຼັກໝື່ນຫັ້ນນະພີ່ນ້ອງ. ກໍແລ້ວແຕ່ການຄຸຍກັນຂອງອັນເຈົ້າຂອງງານກັບເຈົ້າຂອງອັນວົງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆມາເວົ້າໃຫ້ພີ່ນ້ອງຟັງເນາະ. ໃຊ້ຄຳວ່າຄົນລາວນີ້ຮູ້ຈັກຄົນໄທນີ້ຫຼາຍ ຮູ້ຈັກນິໄສຄົນໄທຫຼາຍເນາະພີ່ນ້ອງເນາະ. ເພາະວ່າທຸກມື້ນີ້ຫາ ໃຊ້ຄຳວ່າຄົນລາວນະຊິສຶກສາປະເທດໄທເປັນສ່ວນຫຼາຍ ເຜີໆຮູ້ຈັກປະເທດໄທ ຮູ້ຈັກຄົນໄທ ຮູ້ຈັກລະບົບກົດໝາຍ ລະບົບລະບຽບຂອງປະເທດໄທຫະ ຫຼາຍກວ່າຮອດປະເທດຕົວເອງໄດ້ດ້ວຍຊ້ຳເນາະພີ່ນ້ອງເນາະ. ອັນນີ້ສາວຫຼ້າກໍເວົ້າໃນມຸມມອງຂອງສາວຫຼ້າເນາະພີ່ນ້ອງ. ເປັນຫຍັງຄືເວົ້າແບບນັ້ນພີ່ນ້ອງ? ເພາະວ່າສາວຫຼ້າກະເຫັນໃນຄົນຍຸກນີ້ ຄົນສະໄໝນີ້ນະພີ່ນ້ອງ ເຂົາເຈົ້າຊິຫັນເຂົ້າໄປປະເທດໄທຫຼາຍກວ່າເນາະພີ່ນ້ອງເນາະ. ບໍ່ວ່າຊິເປັນເລື່ອງໃດກໍຕາມຫັ້ນນະພີ່ນ້ອງ ເຂົາເຈົ້າຊິມີຄວາມຮູ້ສຶກວ່າ ຖ້າຫາກວ່າໄປເບິ່ງໄທເປັນແບບຢ່າງ ມອງໄທເປັນແບບຢ່າງ ເອົາໄທເປັນແບບຢ່າງນີ້ຫະ ເຂົາເຈົ້າຊິມີຄວາມຮູ້ສຶກວ່າຊີວິດຂອງເຂົາເຈົ້ານະຊິກ້າວໜ້າໄປໃນທິດທາງທີ່ດີນະພີ່ນ້ອງ. ອັນນີ້ກໍຕາມຄວາມຮູ້ສຶກຂອງສາວຫຼ້າເດີພີ່ນ້ອງ ເພາະສາວຫຼ້າກໍເຫັນຕາມໂຊຊຽວເນາະພີ່ນ້ອງເນາະ. ເດັກນ້ອຍຄູ່ມື້ນີ້ເຂົາພັດທະນາເຈົ້າຂອງດ້ວຍການແບບເບິ່ງໄທເປັນຕົວຢ່າງຫັ້ນນະພີ່ນ້ອງ. ຢ່າງເຊັ່ນສາວຫຼ້າເອງນີ້ແຫຼະ ສາວຫຼ້າກໍເປັນອີກຄົນໜຶ່ງເດ້ ທີ່ແບບວ່າພັດທະນາເຈົ້າຂອງໄປໃນທິດທາງທີ່ດີ ກໍຍ້ອນວ່າເບິ່ງປະເທດໄທເປັນແບບຢ່າງເນາະພີ່ນ້ອງເນາະ. ສາວຫຼ້າກໍໄປຄລິບອີກຄລິບໜຶ່ງມາໃຫ້ພີ່ນ້ອງເບິ່ງເນາະ. ສາວຫຼ້າເຖິງໃຊ້ຄຳວ່າຄົນລາວທຸກມື້ນີ້ເຂົາເຈົ້າແບບເບິ່ງປະເທດໄທເປັນແບບຢ່າງ ແລ້ວກະເດີນຕາມປະເທດໄທຫັ້ນນະພີ່ນ້ອງ ແລ້ວກະຊິມັກສຶກສາຂໍ້ມູນ ບໍ່ວ່າຊິອີ່ຫຍັງກໍຕາມກ່ຽວກັບປະເທດໄທ ເຂົາເຈົ້າຊິສຶກສາເນາະພີ່ນ້ອງ. ບໍ່ວ່າຊິເປັນນິໄສໃຈຄໍ ບໍ່ວ່າຊິເປັນການເປັນຢູ່ ບໍ່ວ່າຊິເປັນລະບົບລະບຽບປະເພນີ ບໍ່ວ່າຊິເປັນກົດໝາຍຫັ້ນນະ ເຂົາເຈົ້າຊິແບບຮູ້ຂໍ້ກົດໝາຍ ຮູ້ລະບົບລະບຽບກ່ຽວກັບປະເທດໄທນີ້ຫຼາຍກວ່າປະເທດເຈົ້າຂອງດ້ວຍຊ້ຳເນາະພີ່ນ້ອງເນາະ. ຢ່າງເຊັ່ນຄລິບນີ້ແຫຼະພີ່ນ້ອງ ຈະມີໜຸ່ມລາວຄົນໜຶ່ງເນາະພີ່ນ້ອງ ເພິ່ນມາເວົ້າເຖິງນິໄສຂອງຄົນໄທນະພີ່ນ້ອງ. ຄົນໄທນີ້ຊິເປັນຄົນທີ່ແບບວ່າຈິງໃຈນະພີ່ນ້ອງ ແບບວ່າເຂົາເຈົ້າແບບວ່າຊິຊັບພອດຄົນໃນຊາດເຈົ້າຂອງມາເປັນອັນດັບໜຶ່ງຫັ້ນນະພີ່ນ້ອງ. ເພິ່ນ ຂຽນຫົວຂໍ້ຄລິບວ່າ ຄົນໄທຕີກັນໄດ້ ແຕ່ຖ້າຫາກວ່າປະເທດອື່ນ ຫຼືວ່າສັນຊາດອື່ນມາຕີຄົນໄທອະ ຄົນໄທໄມ່ຍອມ ຄົນໄທສູ້ຊ່ວຍກັນຫົວຊົນຝານະພີ່ນ້ອງ. ອັນນີ້ກໍຄືເລື່ອງຈິງເດ້ພີ່ນ້ອງ ຄືຢ່າງຄົນໄທນີ້ບອກເລີຍ ຄົນໄທເປັນຄົນທີ່ລັກສະຫງົບ ແຕ່ເວລາລົບນະໄມ່ຂາດແນ່ນອນ ເພາະວ່າເຂົາເຈົ້າແບບຮ່ວມມືຮ່ວມໃຈກັນເນາະພີ່ນ້ອງເນາະ ທຸກພາກສ່ວນ ຕັ້ງແຕ່ປະຊາຊົນຮອດໜ່ວຍງານບໍລິຫານປະເທດນະ ເຂົາເຈົ້າແບບຮ່ວມມືກັນແບບວ່າພ້ອມຂະຫຍ້ຳນະພີ່ນ້ອງ. ຄົນໄທນີ້ບອກເລີຍວ່າເປັນເສືອສະໝິງທີ່ດຸຮ້າຍທີ່ສຸດເນາະພີ່ນ້ອງ. ເວລາແບບວ່າເຮັດໃຫ້ຄົນໄທໂກດ ບອກເລີຍວ່າປະເທດນັ້ນໆ ຄົນນັ້ນໆ ບໍ່ມີທີ່ຢືນໃນສັງຄົມແນ່ນອນ ຖ້າຫາກວ່າໄປເຮັດໃຫ້ຄົນໄທແມ້ແຕ່ຄົນດຽວເຈັບເນາະພີ່ນ້ອງ ເຂົາເຈົ້າຊິຮ່ວມແຮງຮ່ວມມືຮ່ວມໃຈກັນແບບຕໍ່ສູ້ແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບໜຸ່ມລາວຄົນນີ້ເວົ້າເຖິງຄົນໄທເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາຈັ່ງມາວິເຄາະກັນວ່າ ເປັນຫຍັງໜຸ່ມລາວຄົນນີ້ຄືເຂົ້າໃຈແບບນີ້ ເປັນຫຍັງໜຸ່ມລາວຄົນນີ້ເຖິງຮູ້ລຶກນິໄສຄົນໄທແບບນີ້ຫັ້ນນະພີ່ນ້ອງ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີເລື່ອງລາວນີ້ຕໍ່ເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ຜົມເປັນຄົນລາວເດີຄັບ ດຽວຜົມຂໍອະນຸຍາດເວົ້າຫາຄົນໄທໃນມຸມມອງຂອງຜົມເດີ. ຄົນໄທເນີ້ຍຕີກັນເອງໄດ້ ແຕ່ຢ່າມີມືທີສາມ. ຍົກຕົວຢ່າງຄົນຕ່າງຊາດນະເນີ້ຍ ຖ້າຄົນຕ່າງຊາດເນີ້ຍມາມີເລື່ອງກັບຄົນໄທວ່າຊັ້ນ ຄົນໄທເນີ້ຍຊິຮັກກັນຂຶ້ນມາໂດຍອັດຕະໂນມັດເລີຍ ເຂົາຊິຊ່ອຍກັນໂດຍອັດຕະໂນມັດເລີຍ. ຄັນຖ້າມຶງມາຕົບມາຕີຜູ້ຍິງຄົນໄທວ່າຊັ້ນ ກູບອກເລີຍ ເຂົາຫາຈັງຫວະເຂົ້າມຶງແນ່ນອນ. ຂ້ອຍເຫັນຊັອດໜຶ່ງ ຂ້ອຍໄປທ່ຽວ ຂ້ອຍເຫັນກັບຕາເລີຍ ຂ້ອຍຢືນອຶ້ງເລີຍ. ແລ້ວຂ້ອຍໄປເບິ່ງຄລິບຢູ່ໃນປະເທດລາວເຮົາເນາະ ຄືແບບຄົນຈີນນະ ມາຕົບຜູ້ຍິງລາວນະ ແມ່ງຕົບແລ້ວຕົບອີກ ລາກແລ້ວລາກອີກ ຄືບໍ່ມີໃຫ້ເຂົາໄປຊ່ອຍເລີຍ. ປ້າ ຂ້ອຍງົງເລີຍ ຂ້ອຍວ່າ ເອີຍ ຄັນເປັນປະເທດໄທນີ້ ຈັງຫວະແບບນັ້ນນະ ມຶງເລະ ບໍ່ເລະກໍລ່ວງອະ. ຂ້ອຍບອກເລີຍ ຂ້ອຍເຊື່ອວ່າ ໂອ້ ປະເທດໄທນີ້ແມ່ງສຸດຍອດອີ່ຫຼີ ແບບ ກໍບໍ່ໄດ້ເຖິງຂັ້ນທີ່ວ່າເຊືອກຫຼອກ ແຕ່ມັນຄືຄວາມຊ່ວຍເຫຼືອກັນ. ປະເທດໄທ ຜົມບອກວ່າສຸດຍອດເລີຍ. ຄົນຕ່າງຊາດທີ່ມາລັງແກຄົນໄທນີ້ ໂອ້ຍ ໄວໄປອີກ 100 ປີ ບອກເລີຍ. ສຸດຍອດ ສຸດຍອດຄັບ ສຸດຍອດ ສຸດຍອດ. ນີ້ແຫຼະພີ່ນ້ອງ ໜຸ່ມລາວຄົນນີ້ເພິ່ນກໍບອກວ່າ ຄົນໄທນະຕົບຕີກັນໄດ້ ແຕ່ຖ້າຫາກວ່າຄົນອື່ນມາຕົບຕີຄົນໄທນະ ຄົນໄທຊິຮ່ວມມືກັນໂດຍອັດຕະໂນມັດເນາະພີ່ນ້ອງເນາະ. ອັນນີ້ກໍຄືເລື່ອງຈິງເດ້ພີ່ນ້ອງ ເຂົາເຈົ້າແບບວ່າຊ່ວຍເຫຼືອກັນ ຮ່ວມມືກັນຫັ້ນນະພີ່ນ້ອງ ບໍ່ວ່າຈະເປັນພາກສ່ວນໃດກໍຕາມຫັ້ນນະພີ່ນ້ອງ ທຸກຢ່າງຫັ້ນນະພີ່ນ້ອງ ບໍ່ວ່າຊິເປັນຄົນຕ່າງຊາດ ບໍ່ວ່າຊິເປັນປະເທດໃດກໍຕາມ ທີ່ມະຫາອຳນາດສ່ຳໃດກໍຕາມຫັ້ນນະພີ່ນ້ອງ ຖ້າຫາກວ່າເຂົ້າມາຢູ່ໃນປະເທດໄທແລ້ວ ເຮັດໃຫ້ຄົນໄທແມ້ແຕ່ຄົນດຽວເດືອດຮ້ອນ ເຂົາເຈົ້າບໍ່ປ່ອຍໃຫ້ຄົນຄົນນັ້ນລອຍນວນແນ່ນອນ ບອກເລີຍບໍ່ມີທີ່ຢືນໃນສັງຄົມເນາະພີ່ນ້ອງ ເຖິງຂັ້ນວ່າຖືກເພີກຖອນວີຊາເລີຍນະພີ່ນ້ອງ ຖ້າຫາກວ່າມາເຮັດໃຫ້ຄົນຂອງປະເທດໄທເດືອດຮ້ອນແມ້ແຕ່ຄົນດຽວເນາະພີ່ນ້ອງ. ອັນນີ້ຄືແບບຢ່າງທີ່ດີຂອງສັງຄົມໂລກເດ້ພີ່ນ້ອງ. ຄົນໄທເນີ້ຍບອກເລີຍວ່າເປັນຄົນທີ່ຮັກຊາດ ຮັກບ້ານເກີດ ຮັກມະຫາກະສັດ ຮັກປະຊາຊົນຂອງເຂົາເຈົ້າ ຮັກກັນເອງຫັ້ນນະພີ່ນ້ອງ. ຖ້າຫາກວ່າມີຄົນໃດຖືກລັງແກແມ້ແຕ່ຄົນດຽວ ຄົນທັງປະເທດພ້ອມຊິລຸມກະທືບຄົນຄົນນັ້ນແນ່ນອນເນາະພີ່ນ້ອງເນາະ. ເຖິງໃຊ້ຄຳວ່າມີເລື່ອງທະເລາະເບາະແວ້ງກັນກໍຕາມຫັ້ນນະພີ່ນ້ອງ ເຂົາເຈົ້າຊິບໍ່ຢືນຢູ່ເສີຍເນາະ ເຂົາເຈົ້າຊິເຂົ້າໄປຊ່ວຍເຫຼືອ ເຂົາເຈົ້າຊິເຂົ້າໄປລະງັບເຫດການ ບໍ່ໃຫ້ເຫດການມັນບານປາຍຫັ້ນນະພີ່ນ້ອງ. ອັນນີ້ກໍເປັນສິ່ງທີ່ຄົນລາວ ຫຼືວ່າຄົນທົ່ວໂລກສົມຄວນເອົາປະເທດໄທເປັນແບບຢ່າງເນາະພີ່ນ້ອງເນາະ. ໃຊ້ຄຳວ່າໄທລັກສະຫງົບ ແຕ່ເວລາລົບ ລົບໄມ່ຂາດເນາະ. ຖ້າຫາກວ່າສາວຫຼ້າເວົ້າຜິດເລື່ອງນີ້ ສາວຫຼ້າກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ອັນນີ້ກໍຄືຄວາມຮູ້ສຶກຂອງຄົນລາວທີ່ມອງເຫັນຄົນໄທ ມອງເຫັນນິໄສຂອງຄົນໄທເນາະພີ່ນ້ອງເນາະ. ບອກເລີຍວ່າຄົນໄທເປັນອີກໜຶ່ງສັນຊາດທີ່ມີຄວາມຮັກຄວາມສາມັກຄີເນາະພີ່ນ້ອງ. ຖ້າຫາກວ່າເຮັດໃຫ້ໄທເດືອດຮ້ອນແມ້ແຕ່ຄົນດຽວ ບອກເລີຍວ່າມີບັນຫາກັບຄົນທັງປະເທດແນ່ນອນເນາະພີ່ນ້ອງເນາະ. ສາວຫຼ້າເຖິງໃຊ້ຄຳວ່າປະເທດໄທນີ້ຫາ ເປັນປະເທດທີ່ເປັນແບບຢ່າງໃຫ້ກັບຄົນທົ່ວໂລກ ໃນຫຼາຍໆເລື່ອງເນາະພີ່ນ້ອງເນາະ, ບໍ່ວ່າຊິເປັນເລື່ອງເສດຖະກິດ, ບໍ່ວ່າຊິເປັນເລື່ອງການໃຊ້ຊີວິດ, ບໍ່ວ່າຊິເປັນເລື່ອງຄວາມສະຫງົບໃນປະເທດຫັ້ນນະພີ່ນ້ອງ, ບໍ່ວ່າຊິເປັນເລື່ອງຄວາມມີນ້ຳໃຈເນາະພີ່ນ້ອງເນາະ. ຄົນໄທບອກເລີຍມີອັນດັບໜຶ່ງ, ໃຊ້ຄຳວ່າມີໃນສາຍເລືອດກັນທຸກຄົນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄົນໄທເນາະພີ່ນ້ອງເນາະ. ປະເທດໄທເປັນສະຫຍາມເມືອງຍິ້ມເດ້ພີ່ນ້ອງ. ເປັນປະເທດທີ່ແບບວ່າພ້ອມທີ່ອ້າແຂນຮັບທຸກຄົນໃນໂລກໃບນີ້. ຄົນໄທເປັນຄົນທີ່ຈິດໃຈດີເນາະພີ່ນ້ອງ. ຄົນໄທຊິເປັນຄົນແບບວ່າພ້ອມທີ່ອ້າແຂນຮັບຄົນທັງໂລກຫັ້ນນະພີ່ນ້ອງ. ຖ້າຫາກວ່າຄົນເຫຼົ່ານັ້ນເຂົ້າມາຫາຄົນໄທ ເຂົ້າຫາປະເທດໄທດ້ວຍຄຳວ່າເປັນມິດຕະພາບທີ່ດີເນາະພີ່ນ້ອງ. ຖ້າຫາກວ່າບຸກຄົນເຫຼົ່ານັ້ນເຂົ້າມາສ້າງບັນຫາ ເຂົ້າມາສ້າງຄວາມເດືອດຮ້ອນໃນປະເທດໄທ ບອກເລີຍວ່າ ຄົນໄທພ້ອມຊິຜັກດັນອອກຈາກປະເທດໄທຢ່າງແນ່ນອນຫັ້ນນະພີ່ນ້ອງ. ບອກເລີຍວ່າປະເທດໄທເນີ້ຍເປັນປະເທດທີ່ຄົນທັງໂລກຈະເຂົ້າມາທ່ຽວເນາະພີ່ນ້ອງເນາະ ເພາະວ່າເຂົາເຈົ້າຢືນໜຶ່ງເລື່ອງຄວາມມີນ້ຳໃຈນະພີ່ນ້ອງ. ແຕ່ເຂົາເຈົ້າກໍບໍ່ປ່ອຍໃຫ້ຄົນໃນປະເທດຂອງເຂົາເຈົ້າຖືກລັງແກຈາກຄົນຕ່າງຊາດແນ່ນອນ. ຖ້າຫາກວ່າບຸກຄົນໃດຖືກລັງແກ ບອກເລີຍວ່າຄົນທັງປະເທດພ້ອມທີ່ເຂົ້າໄປຊ່ວຍເຫຼືອຢ່າງອັດຕະໂນມັດເນາະພີ່ນ້ອງ, ຢ່າງໜຸ່ມລາວຄົນນີ້ເວົ້າແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.